ເອີຍ ພຸ້ນເນາະ ໂຕໃຫຍ່ໂລດ ນັ່ງຈິບນ້ຳເຢັນໆ ຕອນທ່ຽງໆເນາະ ມື້ນີ້ ວ່າຍນ້ຳ ລອຍນ້ຳເປັນຢູ່ບໍ່? ໂອ້ຍ ຂ້ອຍຢ້ານມັນຫັກ ນ້ຳນີ້ເນາະ ນ້ຳທະເລ ຫຼືວ່າໜອງ ນີ້ພາຫຼິ້ນຜູ້ສາວນີ້ ພາເຄີຍລາ ເພິ່ນມາເສີບອາຫານ ກັບບ່າວບຸນນີ້ ຂ້ອຍຮັກລູກຄືເມຍໄດ້ຂ້ອຍໄດ້ ໂອ້ຍ ເມຍປະຢູ່ເຮືອນນັ້ນແຫຼະ ປະໄດ້ນັ່ງຢູ່ນະ ຮ້ອນໆ ຈັກບາດ ຍາມຟ້າແດງຄ່ຳລົງມາ ແອບແອບ ຂຽດຈະນາ ສຽງດັງມາ. ໂອ້ຍ ມາພີ້ກະມືດຟ້າມືດຝົນຄືກັນເນາະ ຄຶ້ມເບິດມື້ເບິດເວັນມື້ນີ້ພີ່ນ້ອງເອີຍ ຝົນກະຄືຊິຕົກເນາະ ລົມຫ້ວຍໆ ພັດຫາງກ້າ ປິວວ່ອນໆ ຢູ່ພີ່ນ້ອງເອີຍ ນ້ອງງົວຄວາຍແຕກຕື່ນ ພີ່ນ້ອງເອີຍ ສະບາຍດີປ້າລຸງ ພໍ່ນະ ສະບາຍດີປ້າລຸງ ເປັນວັນເດັກນ້ອຍນຳບໍ່ຈັກມື້ນີ້ບໍ່ ວັນເດັກນ້ອຍສາກົນບໍ່ມື້ນີ້ພີ່ນ້ອງເອີຍເນາະ ວັນພັກວັນຢຸດພໍດີພໍດີ ຄົນເຖົ້າຄົນນ້ອຍມາ ມັນບໍ່ແມ່ນວັນເດັກນ້ອຍແລ້ວມື້ນີ້ພີ່ນ້ອງເອີຍເນາະ ມາເຕັມຫຼັງອື້ຄືຢູ່ ເຕັມຫຼັງກະບະອີກກະມີ ທາງຫຼັງລົດຖືວ່າເດັກນ້ອຍຢູ່ບໍ່ນັ້ນນະ ໂອ້ໂຫ ຈັກເດັກນ້ອຍຈັກຜູ້ເຖົ້າມື້ນີ້ເນາະ ພາມາປ່ອຍຢູ່ໜອງບຶງພີ່ນ້ອງເອີຍ ມື້ນີ້ເນາະ ບຶງວະບຶງໄຈ ເພິ່ນວ່າເນາະ ຢູ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ ເປັນທີ່ພັກ ສ່ວນລາວຊິງົງເດ້ພໍ່ເອີຍ ຮະ ພາລາວໄປເບິ່ງນ້ຳຂອງ ບັດພາເບິ່ງ ບຶງບະ ພາເບິ່ງນ້ຳໜອງຊື່ໄດ້ ເບິ່ງບຶງຊື່ ອັນນີ້ບໍ່ນ້ຳຂອງລາວບໍ່ໄດ້ເນາະ ເອີ ບອກລາວເດີ ອັນນີ້ເດີນ້ຳຂອງຊິເດ້ ເວົ້າຫຍອກກັນນະ ຍັງບໍ່ທັນຮອດເນາະ ແວ່ກິນເຂົ້າກ່ອນ ແວ່ກິນເຂົ້າກ່ອນ ພານ້ອງເພິ່ນແວ່ກິນເຂົ້າຢູ່ບຶງບະກ່ອນພີ່ນ້ອງເອີຍ ເປັນສະຖານທີ່ທ່ອງທ່ຽວອີກແຫ່ງໜຶ່ງເນາະ ເພາະວ່າຢູ່ແຂວງສະຫວັນນະເຂດນີ້ ສ່ວນຫຼາຍຈະບໍ່ມີແຫ່ງທ່ອງທ່ຽວ ມີແຕ່ເປັນບຶງເນາະ ແລ້ວກໍເປັນວັດເປັນວາ ນ້ຳຕົງນ້ຳຕົກຍັງບໍ່ມີພີ່ນ້ອງເອີຍ ຢູ່ສະຫວັນນະເຂດເຮົານີ້ເນາະ ແມ່ນ ນອກຈາກຝັ່ງໃຕ້ ພາກໃຕ້ ແຂວງອັນຈຳປາສັກພີ່ນ້ອງເອີຍເນາະ ແຂວງປາກເຊ ກໍພຸ້ນແຫຼະທາງເໜືອ ມີແຕ່ພາມາເບິ່ງກະຕູບນ້ອຍຄອຍຮັກເນາະ ຢູ່ຮິມສຸຍ ເອີຍ ຮິມອັນນີ້ ຮິມບຶງ ຮິມບຶງ ຮິມບຶງຜຶ້ງຫຼາຍ ມີບໍ່ ນີ້ ເປີດຢູ່ບໍ່ ກະເໝາະຢູ່ເດ້ເນາະ ບັນຍາກາດຮ້ອນໆ ຕອນທ່ຽງໆ ມານັ່ງຈິບຕົ້ມຫອຍ ຕົ້ມຫອຍຂອງໂປດ ກິນຫອຍ ກິນຫອຍ ຮຶບ ໄປເນາະ ດຽວພານ້ອງສອນກິນເຂົ້າກ່ອນ ຮຶບ ຈຶກຈັກ ໄປ ພາກັນລົງບາດນີ້ ເອົ້າ ໄປຈຸດົງ ຈຸ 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 ສະບາຍດີ ເປັນຈັ່ງໃດ ຄັກໆໆ ຄັກບໍ່ ໂດຍ ຖ້າລົງມາ ລົງມາເນາະ ໄປຈັບໄປຈອງຢູ່ພຸ້ນແຫຼະ ຮ້ານນ້ອຍຄອຍທາງ ໂດຍ ເນາະ ອ້າຍ ເອົານັ່ງໂຊນນີ້ກໍໄດ້ອ້າຍ ມຸມນີ້ແຫຼະເນາະ ອັດປະຕູລົດໃຫ້ຂ້ອຍເດີ ເປັນຈັ່ງໃດ ອັນເຖົ້າປອບດຳ ສະບາຍດີ ເນາະ ດຽວເບິ່ງໜ້າມາດ ດຽວເບິ່ງ ນ້ອງເພິ່ນຕື່ນເຕັ້ນມາສຸດທາງພີ່ນ້ອງເນາະ ຣີແອັກຊັນຂອງນ້ອງເພິ່ນນີ້ຄັກອີ່ຫຼີແຫຼະ ຕື່ນເຕັ້ນ ແລະ ຕົກໃຈ ກໍຄືເຮົາໄປເຫັນພູເຂົານີ້ແຫຼະເນາະ ເປັນຈັ່ງໃດນັ້ນກໍໄປຕິດຕາມຊົມທາງຊ່ອງບໍ່ເພິ່ງກໍໄດ້ພີ່ນ້ອງ ໂດຍ ໂອ້ ເນາະ ເບິ່ງກໍຄືດີປອບດຳນີ້ພີ່ນ້ອງເອີຍເນາະ ຫໍ່ໄວ້ ບໍ່ໄດ້ຮ້ອນບໍ່? ບໍ່ປານໃດເນາະ ເພາະວ່າອົບເອົ້າຢູ່ ແຕ່ວ່າບໍ່ຮ້ອນແດດເນາະ ໄປພຸ້ນ ພານ້ອງເພິ່ນເລາະລົງພີ້ ເອົາ ພີ່ນ້ອງເອີຍ ໄຕ່ຂົວຍົວໃຈຄັ້ງແລກຂອງນ້ອງເພິ່ນເນາະ ເອີຍ ໄປທ່ຽວອາກາດເນາະ ທ່ຽວອາກາດ ພຸ້ນເນາະ ໂຕໃຫຍ່ໂລດ ນັ່ງຈິບນ້ຳເຢັນໆ ຕອນທ່ຽງໆ ເນາະ ມື້ນີ້. ໂອ້ຍ ນີ້ແຫຼະວ່າສອນໃນທະເລ ເຄີຍເຫັນຢູ່ບໍ່ທະເລ? ນີ້ແຫຼະທະເລບ້ານເຮົາ. ຄັກເນາະ. ຄັກຢູ່ບໍ່? ໂທ້ ພີ່ນ້ອງ. ໂອ້ ຢາກໄດ້ໝາກກະເສກອັນນີ້ເມືອປູກຢູ່ໜອງເດ້ເນາະ. ພີ້ນ້ອງສອນ ເຈົ້າມານັ່ງພີ້ ມັນມືດ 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 ມານັ່ງພີ້. ເອົາ ສັ່ງຫຍັງບາດນີ້? ກິນຫຍັງມານີ້ ຕ້ອງຄິດເຫັນຫອຍແດ່ເນາະ ອ້າຍເນາະ. ອາຫານເມນູໂປດຢູ່ນີ້ຄືຫຍັງອ້າຍ? ຕົ້ມປາຄໍ ຕົ້ມປາຄໍ ຕົ້ມໄກ່ບ້ານ ກ້ອຍກຸ້ງເຕັ້ນ ກ້ອຍກຸ້ງເຕັ້ນ ຕົ້ມຫອຍ ຫຼັກໆແມ່ນຫອຍເນາະ. ຫອຍກຸ້ງເຕັ້ນ ຕົ້ມປາຄໍ. ຫຼັກໆແມ່ນຫອຍເດ້ນ້ອງເອີຍ. ໂອ້ຍ ເບິ່ງເຂົາຢູ່ດອກ ວັນເລີຍຊິບໍ່ຫຼຸດລົງບໍ່ນີ້. ເຈົ້າຢາກກິນຫອຍຫຍັງ? ມີຫອຍຫຍັງແດ່ອ້າຍ? ຫອຍກະຕ່າຍ ຫອຍໂຂ່ງ ຫອຍກະຕ່າຍ ຫອຍໂຂ່ງ ຫອຍໂຂ່ງຮະ. ຫອຍໂຂ່ງ ຫອຍໃຫຍ່ຮະ. ຫອຍໃຫຍ່ ຫອຍໃຫຍ່ ຫອຍໃຫຍ່ສອງໂຕະ ສອງ ມາ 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 ນັ່ງ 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 ພີ້ ເຂົ້າມາ ເຂົ້າມາ ຫອຍໃຫຍ່ ຫຍັບເຂົ້າມາ ຫຍັບເຂົ້າມາ. ຢາກເອົາໄປອີກ ຕົ້ມສົ້ມປາຄໍ ຕົ້ມສົ້ມປາຄໍ ໃສ່ຜັກຂະແຍງເນາະ ໃຫ້ນ້ອງສອນສົດຮ້ອນໆ ຈັກບາດ. ຂະແຍງຍາມຟ້າແດງຄ່ຳລົງມາ ແອບ ແອບຂຽດຈະນາ ສຽງໜຶ່ງມາ ມ່ວນ ມ່ວນ. ໂອ້ ພໍ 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 ລິຂະສິດທີ່ເຂົາ. ໂອ້ ໂຫ ໄດ້ ໂອ້ ຂຽດແຕ່ ຂຽດແຕ່ແອັກ ຂຽດແຕ່ຄຳລາວອະເນາະ ຮ້ອງນຳໆ. ຈະມານັ່ງຢູ່ທີ່ລະ. ໂດຍ ໂດຍ ພານ້ອງສອນເພິ່ນມາຮ້ອງລຳທຳເພງກ່ອນມື້ນີ້ພີ່ນ້ອງເອີຍ. ຫຍັງນະ? ຜັດເຜັດກົບ ຜັດເຜັດປານິນ ຜັດເຜັດທະເລ ປານິນໜຶ້ງໝາກນາວ ປາຄໍໜຶ້ງໝາກນາວ ລາບໝູ ເຂົ້າຜັດຈານໃຫຍ່. ໂດຍ. ຫອຍຫຍັງບໍ່? ຮະ? ຫອຍ ຫອຍອະປີ ຫອຍກວ້າງ ຫອຍກວ້າງ ຫອຍບ້ານ ຫອຍ ຫອຍໂຄ້ງ ຫອຍປາກກວ້າງ. ຫອຍປາກກວ້າງນີ້ແຫຼະໂຕການເດ້. ໂດຍ. ພີ່ສະເດີດຫັ້ນນະ. ແຊບບໍ່? ແຊບບໍ່? ເອົາໃຫ້ລາວແດ່. ໂດຍ. ເອົາຫອຍກວ້າງໃຫ້ລາວນຳ. ເອົາເລີຍເດ້. ດູສັກຫອຍໂຄ້ງຕ່າງຫາກເດ້. ຫອຍໂຄ້ງກັບຫອຍໂຄ່ງບໍ່ຄືກັນບໍ່? ມັນມີແຕ່ຫອຍໂຄ້ງ ຫອຍ ແບບດຽວກັນນັ້ນແຫຼະ ຫອຍໂຄ້ງກັບຫອຍໃຫຍ່ໆ ຫອຍທີ່ມັນເປັນສະເລ່ຍໆ ຫອຍຫຍັງ? ຮະ? ຫອຍ ມັນເປັນສະເລ່ຍນະ ມັນເປັນ ມັນເປັນແບບ ສະເລ່ຍຄືຫຍັງສະເລ່ຍ? ຈັກວ່າຊື່ວ່າແນວໃດ. ຫອຍກົ້ນຍາວບໍ່? ຕ້ອງຫັນມາເວົ້າຂ້ອຍພີ້ ຂ້ອຍຈັ່ງຊິເຂົ້າໃຈລາວໄດ້ນີ້. ຫອຍສະເລ່ຍ. ຫອຍສະເລ່ຍ. ໂອ້ໂຫ ຫອຍສະເລ່ຍ ນາເດ້ນ້ອງ. ຮະ? ໃນນາທີ່ເຮົາໄຖນາເຮົາເຫັນຢູ່ເດ້. ບໍ່ແມ່ນຫອຍນັ້ນ. ບໍ່ແມ່ນບໍ່? ຫອຍສະເລ່ຍ ຫອຍຂີ້ກະຕ່າຍບໍ່? ຫອຍແບບ ໂດຍ ແຕ່ວ່າ ມັນດ່າງນະ. ຫອຍແບບວ່າມັນເປັນລາຍໆ ຫັ້ນບໍ່? ຫອຍຫອມ. ຢາກຫອຍຫອມຫອຍຫຍັງພຸ້ນ. ຈັກລະ ຢາລະ ຫອຍຫຍັງກໍໄດ້. ຊິມລອງເບິ່ງ. ຕົ້ມໄກ່ບ້ານເນາະ. ໂດຍ ກິນໄດ້ຕົ້ມໄກ່ວານເນາະ. ເອົາຫຍັງຕື່ມ? ນາວບໍ່? ສົ້ມຕຳ ຕຳບໍ່? ຕຳ ສົ້ມຕຳ ສົ້ມຕຳບໍ່? ຕຳທະເລ. ຕຳທະເລ. ແລ້ວກໍແບບເອົາເຂົ້າປຸ້ນແປະນຳເລີຍ. ເຂົ້າປຸ້ນນີ້ບໍ່ຕ້ອງຕຳ ເປັນຍັບເລີຍ. ແລ້ວກະເປັບຊີ ນ້ຳເປົ່າ. ເອົາ ສັ່ງອາຫານກ່ອນພີ່ນ້ອງ ດຽວຈຶ່ງຊິພານ້ອງສອນເພິ່ນເລາະເຊຟີເນາະ ເທື່ອເພິ່ນຕົກລົງນີ້ ພໍໄດ້ຈື່ສຽງລຽງນາມເພິ່ນໄວ້. ໃຊ່ວ່າເຄີຍລາເລີຍ. ຢູ່ໃສວ່າເຄີຍລາລະ? ພຸ້ນ ເອົານົມກິນລູກຢູ່ພຸ້ນນະ. ໃສ່ເຄີຍລາໄປໃສ່ລະ. ເອົາລູກກິນນົມ. ເຄີຍລາໄປໃສ່ລະ. ເອົາລູກກິນນົມ. ເອົານົມກິນລູກ. ໄປຢູ່ພຸ້ນອີກ. ເອົາ ໂອ້ຍ ຢ້ານມີຫາຍແລ້ວ. ເອົາກ່ອນບໍ່? ເອົານົມໃຫ້ລູກກິນ. ໄປ ດຽວພາກັນຍ່າງເລາະຊົມເພິ່ນກ່ອນ. ໂດຍ. ເອົາ 150,000. ເອົາຖ້ວຍໃຫຍ່ໂລດ. 200,000. ເອົາ 150,000. ແລ້ວຫັ້ນກໍໄດ້ເນາະ. ເອົາບັງເດ້ ມັນອັນວ່າມັນດອກບໍ່ໄດ້ເດ້ນີ້ພີ່ນ້ອງເອີຍເນາະ. ຈັກໜ້ອຍມັນຕຸງຫັກ ຂອງຢູ່ພຸ້ນ ມັນຊິບໍ່ຫັກບໍ່ໄມ້ບໍ່? ຄ່ອຍເດີ. ໂດຍ. ຄ່ອຍເດ້ ມັນລະວັງຫັກເດ້. ເອົາມາຖ່າຍຮູບກ່ອນ. ໄປໂດດນ້ຳປະ. ໄປໂດດອີ່ຫຼີບໍ່? ໂດດອີ່ຫຼີ. ເຈົ້າວ່າຍນ້ຳ ລອຍນ້ຳເປັນຢູ່ບໍ່? ໂອ້ຍ ຂ້ອຍຢ້ານມັນຫັກ ເດ້ ນ້ຳນີ້ເນາະ. ນ້ຳທະເລ ຫຼືວ່າໜອງນີ້? ທະເລສາບລາວໄດ໋ນີ້ຫັ້ນເດ້. ທະເລສາບລາວ. ເປັນໜອງບໍ່ແມ່ນບໍ່? ໜອງ ເນາະ ໜອງ ບຶງນ້ຳເນາະ ບຶງ ອັນນີ້ເປັນປະຫວັດຕິສາດພີ່ນ້ອງເນາະ ບຶງບະ ບຶງໃຈ ຕັ້ງແຕ່ຍຸກສະໄໝກ່ອນພຸ້ນເນາະ ມັນມີເຮືອນຫຼັງໜຶ່ງເພິ່ນວ່າ ແມ່ນບໍ່? ບໍ່ແມ່ນ ມັນເປັນໜອງເນາະ. ເອົາ ກະເຂົ້າໄປເບິ່ງໃນປະຫວັດຕິສາດລາວໄດ້ເນາະ ພີ່ນ້ອງເນາະ. ມັນບົກເນາະ. ທັງອັນເຄີຍລະກະບໍ່ເຄີຍໄດ້ມານັ່ງຫຼິ້ນນີ້ຊີ້ເດ້ ມີແຕ່ຜ່ານມາຊື່ໆ ເນາະ ມາຊື້ ບ່ອນພຸ້ນບໍ່ ເຮືອນ ໄຟແລ້ວກະ ຮະ ບ່ອນພຸ້ນບໍ່? ແຕ່ກ່ອນມັນບໍ່ໄດ້ກວ້າງແບບຊີ້ເດ້ ແຕ່ກ່ອນເນາະ. ໂດຍ. ມັນເປັນໜອງ ເປັນບຶງນ້ອຍໆ ແລະ ທີ່ນີ້ ເອົ້າ ເວົ້າໄປຫຼາຍຢ້ານມັນຜິດປະຫວັດເພິ່ນ. ຍັງນ້ອງສອນນະພຸ້ນ ເຄື່ອງບິນ ແມ່ນບໍ່? ເບິ່ງຄັກດູຫະ. ໂອ້ ເນາະ ບັນຍາກາດດີເດ້ມື້ນີ້ພີ່ນ້ອງເອີຍ ບໍ່ຮ້ອນບໍ່ໜາວເນາະ. ອີຫຍັງມັນ ອາກາດມັນຄືຄຶ້ມ ແລ້ວກະຄືຝົນຊິຕົກນີ້ແຫຼະມື້ນີ້ເນາະ. ວ້າວບໍ່? ວ້າວ. ເຮີ້ຍ ວ້າວ. ມີບໍ່ ບ້ານເຈົ້າເຂົາປ່ອຍວ້າວຢູ່ບໍ່? ບໍ່ມີ. ບໍ່ມີເນາະ. ໂດຍ. ຢູ່ພຸ້ນ ຍັງຢູ່ພຸ້ນວັດບໍ່? ວັດ ແມ່ນແຫຼະ ວັດເນາະ ແລ້ວກະພຸ້ນກະໃນເມືອງ. ໂດຍ. ແລ້ວເຮົາຊິກິນເຂົ້າຮຽບຮ້ອຍແລ້ວ ເຮົາກະຊິພາກັນເຂົ້າໄປພຸ້ນແຫຼະພີ່ນ້ອງເອີຍເນາະ ໂຕສະຫວັນນະເຂດເນາະ. ໂດຍ. ສາວຫຼາຍຢູ່ພຸ້ນ. ໂອ້ ຜູ້ສາວຫຼາຍ ນີ້ພາຫຼິ້ນຜູ້ສາວນີ້ ພາເຄີຍລາ ເພິ່ນມາເສີບອາຫານ ກັບບ່າວບຸນນີ້. ຂ້ອຍຮັກລູກຄືເມຍໄດ້ຂ້ອຍໄດ້. ໂອ້ຍ ເມຍປະຢູ່ເຮືອນນັ້ນແຫຼະ. ໄດ້ນັ່ງຢູ່ນະ ເມື່ອຍໄດ້ຂ້ອຍນີ້ເນາະ. ໄປສາວ ເອົາ. ໂອ້ຍ ຢອກຊື່ໆ ເວົ້າ. ອ້າວ ເປັນຄົນມັນກໍຕ້ອງຢອກແລ້ວ ຄັນບໍ່ມີແນວຢອກກໍບໍ່ມີຮອຍຍິ້ມແຫຼະ. ໂອ້ຍ ຂໍຄຳຄົມບາດໜຶ່ງແດ່. ຄົມໆ ຫວາດໃຈ ຫວານຈຽບ. ຄົມໆ ຫວາດໃຈ ຫວານຈຽບ. ບໍ່ແມ່ນ ບໍ່ແມ່ນຄືວ່າເຄີຍຫຼ້າເດ້ ຄຳຄົມບາດໃຈ ກາງເກງໃນບາດດັກ. ເວົ້າແນວນະ ເວົ້າເນາະ ສອນນ້ອງເພິ່ນບໍ່ໄດ້ ບໍ່ໄດ້. ອ້າວ ເຮົາກໍຕ້ອງຢອກມ່ວນແຫຼະ. ມານັ່ງພີ້ ປັກໄຟຊິຊັອດຫົວ. ໄປຢູ່ໃສ ກໍ ມານັ່ງ ມານັ່ງ ນັ່ງກ່ອນ ນັ່ງກ່ອນ. ຄັນບໍ່ມີແນວຢອກກໍບໍ່ມີຮອຍຍິ້ມແຫຼະຄົນເຮົາ. ຕ້ອງຢອກ. ແມ່ນຄວາມລາວ ແມ່ນຄວາມລາວເນາະ. ໄປຢູ່ໃສກໍຄືກັນ ມັນຈຶ່ງມ່ວນ. ເຂົາລ້ຽງເດ້ມື້ນີ້ນະ ເຂົາເອື້ອຍລ້ຽງເບິດເລີຍ ຄັນຍອມຮັບຜົວເຂົາບອກນະ. ຈັກຄວາມລັບຫຍັງບໍ່ ເຈົ້າຄິດດີໆໄດ໋. ຫຍັງ ເອື້ອຍເຈົ້າລ້ຽງແຕ່ມື້ນີ້ມື້ດຽວໄດ໋ ມື້ໜ້າມີແຕ່ພວກອ້າຍໄດ້ລ້ຽງບາດນີ້. ຄູ່ວ່າຄູ່ກັບພີ່ນ້ອງ ຂໍໂທດຂໍອະໄພຫຼາຍພີ່ນ້ອງ. ໂດຍ ມ່ວນຊິເດີເນາະ. ແຕ່ມີເຕັມກະສອບອັນໝໍສອນນະ. ເອົາ ມີແຕ່ໃສ່ຮ້າຍກັນອີກເນາະ ອັນນີ້ເນາະ. ພານ້ອງສອນເພິ່ນມາແວະເນາະ ສະຖານທີ່ປະຫວັດສາດກ່ອນພີ່ນ້ອງເອີຍເນາະ. ທຸກໆຄົນມານະຄອນໄກສອນພົມວິຫານນີ້ຕ້ອງໄດ້ມານັ່ງເນາະ ຢູ່ນີ້ເນາະ ບຶງບະ ບຶງໃຈ ພີ່ນ້ອງເອີຍເນາະ. ໂດຍ ກະເຄີຍໄດ້ຍິນແຕ່ໃນເພງແຫຼະເນາະ ຫຼາຍຄູ່ຫຼາຍຄົນກໍໄດ້ ແຕ່ວ່າມື້ນີ້ນ້ອງສອນມາຄັ້ງແລກ ນ້ອງສອນເນາະ. ໂດຍ. ເປັນຈັ່ງໃດ ງາມບໍ່? ງາມ. ງາມ ຄັກ. ງາມສ່ຳບໍ່ເມຍອ້າຍ? ບໍ່ຮູ້ຈັກແລ້ວເມຍອ້າຍເນາະ. ເມຍໃຜເມຍມັນ. ຄືຜູ້ສາວຄືກັນ ຜູ້ສາວໃຜຜູ້ສາວມັນແຫຼະ. ປານນັ້ນໝໍສອນແກຈະໂດດລົງໄປເລີຍ. ໂດຍ ໂດດນ້ຳກ່ອນເດີ. ໂອ້ຍເນາະ. ເອົາ ພາເພິ່ນມາກິນເຂົ້າກ່ອນ. ຢາກກິນຫຍັງນະ? ຢາກກິນຫຍັງເປັນພິເສດ? ກິນຫຍັງກໍໄດ້. ຕົ້ມໄກ່ກໍໄດ້ກິນແລ້ວເນາະ. ໂດຍ. ໝູກະທະກໍໄດ້ກິນແລ້ວ. ໂດຍ. ມີຫຍັງບາດນີ້ ມີຫຍັງທີ່ຢາກໄດ້ຍັງບໍ່ໄດ້ກິນ? ເຈົ້າຢາກຫຍັງເປັນພິເສດເນາະ? ເມືອເຮືອນກໍຖາມເພິ່ນຢູ່ເດ້. ເຮົາອີ່ມເຮົາເຮັດ ຈັກຊິກິນຫຍັງ. ຈັກຊິກິນ ແລ້ວຢາກແຈ່ວເພ້ຍເມື່ອຄືນນີ້ເນາະ. ກິນປາແຊລມອນ. ປາແຊລມອນ. ໂອ້ ຍອມເດ້ບາດນີ້. ເອົາເດີບາດນີ້ ຍອມແລ້ວໂຕນີ້ ຂ້ອຍບໍ່ໄຫວແລ້ວໂຕນີ້ ປາແຊລມອນນີ້ແພງພີ່ນ້ອງເອີຍ. ເອົາ ສອນກັນຊື່ໂຕ ມີຫຍັງຄວາມລັບເລົ່າໃຫ້ຟັງ. ໂຊເຊຍແລ້ວຕິວ່າ ໂຊເຊຍແລ້ວ. ຊົບສາຍຕາອ້າຍເພິ່ນກໍໄດ້. ບໍ່ມີນະນ້ອງໆເນາະ. ໂດຍ. ມີດອກ ຈັກຄວາມລັບອີຫຍັງ. ມີນະເອີຍ. ປາແຊລມອນຊິຊື້ໃຫ້ນີ້ ເຈ້ຊິຈັດໃຫ້. ອໍ ເພິ່ນຊິກິນປາແຊລມອນໄດ໋ພີ່ນ້ອງເອີຍ. ພາລົງໂດດຫາ ຊິມລອງເບິ່ງ ບໍ່ເຄີຍກິນ. ເຫັນແຕ່ໃນຄລິບ. ວ່າຊິກິນລອງເບິ່ງຕົວຈິງວ່າມັນຊິແຊບດີບໍ່ ຫຼືວ່າບໍ່ໄດ້ແຊບ. ແຕ່ວ່າລົງມຸມນີ້ຈະວ່າມີຈັກ ປາແຊລມອນເນາະ. ໂດຍ. ນ້ອງສອນຢາກກິນປາແຊລມອນ. ແຊລມອນ. ຫາແລ້ວປານິນແລ້ວມາຍ້ອມສີເຫຼືອງໃຫ້ລາວ. ແພງໄດ໋ພີ່ນ້ອງເອີຍ ປາແຊລມອນນີ້ເນາະ. ພຸ້ນແຫຼະ ຢູ່ຮິມຂອງພຸ້ນ ມື້ແລງຊ່ວງຄ່ຳຫັ້ນນະ ຈັ່ງວ່າກັນເນາະ. ມື້ວັນຫຍັງມື້ນີ້? ວັນທີຫຍັງ? 31. ວັນສຸກ. ໂອ້ ຍັງບໍ່ແມ່ນວັນທີ 1 ເນາະ ມື້ນີ້ເນາະ. ມື້ອື່ນພຸ້ນເລກອອກເນາະ. ວ່າຊິຖືກເລກຖືກຫວຍກ່ອນ ຍັງຊິໄປລ້ຽງ ກໍໄປລ້ຽງ ມື້ອື່ນຜູ້ອອກກໍໄດ້. ຢ່າວ່າລ້ຽງປຸບຖືກປັບຈັກ ວ່າດອກເນາະ ແຕ່ຢາກລ້ຽງຢູ່ໄດ໋ນີ້ ພັນຫຍັງຈະຄືນນີ້. ຝັນດີຢູ່ບໍ່? ມີແຕ່ນອນເມື່ອຍເຈັບໂຕ ເມື່ອຍກະໂຕ. ເມື່ອຍກະນອນເລີຍ. ພີ່ນ້ອງເອີຍ ນອນສະເໝີຍຢູ່. ນອນສະໝອຍຢູ່ ໃຊ່ວ່າມີຫຍັງມາຍ່າງເບິດຄືນ. ໂດຍ. ສອງຄືນແລກແລ້ວ ຄືນນີ້ບໍ່ໄດ້ຮູ້ຫຍັງເລີຍລາວວ່າ. ລາວວ່າຄືມີຄົນນີ້ມາຈອບລາວວ່າ ພີ່ນ້ອງ ຍ່າງມາສ່ອງລາວເລີຍລາວວ່າເນາະ. ລະແວງນະ ເບິ່ງຄົນບໍ່ຊົງຊິເປັນຕາຢ້ານຜີຢ້ານສາງ. ແມ່ນງົວມາກິນໝາກມ່ວງ. ສຽງງົວຍ່າງກິນໝາກມ່ວງຢູ່ຂ້າງນອກກໍຢ້ານ. ໂອ້ຍ ມັນແຮງຄັກແລ້ວ ເຂົາມານອນໃນຕາລ່າງເຮືອນພຸ້ນ ເຂົາຢ້ານນອນບໍ່ຫຼັບຢູ່ ສັກຄັນແບບນີ້. ແລ້ວບໍ່ຢາກໃຫ້ລາວເມືອນະນີ້ ລາວຊິເມືອນອນນຳຢູ່ມື້ແລງວ່າ ມີແຕ່ເວົ້າລັກລາວໄວ້ແຫຼະ. ລາວຢ້ານນ້ອງເພິ່ນນອນບໍ່ຫຼັບເດ້ເນາະ. ນອນໄມ້ ຢູ່ນະລາວ. ເຮັດໃດຊິໄປຕໍ່ ຫຼືຊິພໍສ່ຳນີ້? ເລືອກເອົາມື້ແລງນະ. ໄປຕໍ່ຢູ່ໃສອີກ? ໄປຕໍ່ຢູ່ເຮືອນລາວແລ້ວ ລາວກໍວ່າເປັນຕາຢ້ານບາດນີ້ ເຈົ້າຊິໄປຕໍ່ບໍ່ ຫຼືຊິນອນຂ້ອຍ? ຊິມາ ຊິເປັນຫຍັງ? ນອນນັ້ນ. ບໍ່ຈັກ ຍັງຊິນອນນຳເມຍບໍ່ຈັກ. ເອົາ ເວົ້າມ່ວນຊື່ໄດ້ ຢ່າຮ້າຍໄດ້. ຂໍໂທດຂໍອະໄພນຳເດີ. ບັດວ່າເພິ່ນຢາກນອນນຳເມຍ ບັດເກງໃຈລາວ ບັດວ່າບຸນຂໍ ຈົນຂໍຮ້ອງ ຂໍຮ້ອງເຖາະ ໄປນອນວ່າເພິ່ນແທ້ມື້ແລງນີ້ລາວວ່າ. ແຕ່ມາຍັງບໍ່ໄດ້ໃກ້ເມຍເລີຍລາວວ່າ. ເອົາເຂົ້າ ອາບນ້ຳມາ ເຂົ້າຫອມລູກຊື່ກັນ. ແລ້ວທາງນ້ອງວ່າ ອາບນ້ຳມາແມ່ນລິບຂະມຸງເພິ່ນໂລດໄດ໋. ແລ້ວຄັກຈະ ໄປເຂົ້າຫອມເມຍເປັນທາງຄືໂລດວ່າ. ເປັນຄູ່ຈິ້ນໃໝ່ແລ້ວບາດນີ້ ກີ້ຄູ່ຈິ້ນກັບບ່າວເພິ່ງ. ມື້ອື່ນພີ່ນ້ອງເອີຍ ຊິພາເພິ່ນກັບພູມລຳເນົາເນາະ. ກ່ອນຊິກັບກໍຊິພາແວະເພິ່ນຖາມໃຫ້ຄັກແນ່ກ່ອນ ຈັກເທື່ອຢູ່ພີ້ກໍຊິໄດ້ແລ່ນມາພີ້ເນາະ. ແມ່ນ ຢ່າວ່າຄຳຢູ່ພຸ້ນກໍຊິໄດ້ແລ່ນມາພຸ້ນເລີຍ. ອາຄຳ ອາຄຳ ຊື່ອາຄຳ. ອາຍຸເທົ່າໃດກໍ ບໍ່ຈັກເລີຍ. ບ້ານດົງເນາະ. ຄືວ່າ 30 ກວ່າ. ອາຄຳ 35 ບໍ່ 33. 33 ເນາະ. ອາຍຸມັນບໍ່ ອາຍຸອ້າຍເພິ່ນ ປະມານ ເນາະ. 33 ຄືຫ່າງກັນແທ້ກັບນ້ອງສອນເນາະ 18 ກັບ 33. ພໍມີເອື້ອຍອີກຄົນໜຶ່ງ. ມີເອື້ອຍມາ. ແມ່ນ ອັນນີ້ອ້າຍກົກລາວຜູ້ຖືກຄຸກນີ້ ອ້າຍກົກ ແລ້ວກະມີເອື້ອຍສາວຜູ້ໜຶ່ງ ແລ້ວກະນ້ອງເພິ່ນສາມຄົນນະ. ເພາະສ່ວນຫຼາຍນີ້ທາງບ່ອນນ້ອງສອນຢູ່ນີ້ຊິຖີ່ນະລູກ. ເມຍລະ ແມ່ລາວເສຍກ່ອນ. ແລ້ວນ້ອງສອນຍັງນ້ອຍໆ ອອກມາປຸດແລ້ວແມ່ເສຍເລີຍ. 16 ໂຕະນັ້ນ. ຍັງປະມານຊ່ຳນ້ອງວິນນີ້. ໂດຍ. ແມ່ກໍເລີຍເສຍ ແລ້ວກໍພໍ່ກໍບໍ່ໄດ້ເອົາໃຜເລີຍ. ແລ້ວກໍເຮັດໃຫ້ນ້ອງເພິ່ນກໍມີແຕ່ສາມຄົນເນາະນ້ອງເນາະ. ໂດຍ. ອ້າຍ ເອື້ອຍ. ເອື້ອຍເພິ່ນຢູ່ບ້ານໃດ? ໂຕບໍ່ເຢັນນະ. ຢູ່ບ້ານພະລອງ. ໄກກັນບໍ່? ກໍບໍ່ໄກນະ ຢູ່ໃກ້ໆບ້ານດົງຫັ້ນແຫຼະ ຢູ່ໃກ້ໆບ້ານສະແລວ. ຍັງບໍ່ເຄີຍເຫັນເອື້ອຍເພິ່ນຈັກເທື່ອ. ແຕ່ໄປມາຫາສູ່ກັນຢູ່ບໍ່ນ້ອງສອນ? ຮະ? ມີຮູບເອື້ອຍຈະໃຫ້ເບິ່ງຢູ່ບໍ່? ຮູບເອື້ອຍຂ້ອຍ? ແມ່ນ. ບໍ່ມີ. ຮູບລາວຖ່າຍຕອນນັ້ນນະ. ຮູບ ກັບຂ້ອຍນະ. ຢູ່ເທິງເຮືອນຫັ້ນບໍ່? ເຈົ້າຖ່າຍມື້ນັ້ນ ບ່າວບຸນ. ບ່າວບຸນ. ນັ້ນນະເອື້ອຍເຈົ້າບໍ່ນະ? ໂດຍ. ແຕ່ວ່າຍັງບໍ່ເຫັນຕົວຈິງຈັກເທື່ອ. ບໍ່ມີ. ມີມາແຕ່ໃສ ໂທລະສັບກໍເພິ່ງເຂົາຊື້ມາໃຫ້ນີ້. ລໍອາຫານບໍ່? ລໍອາຫານກ່ອນຊະພີ່ນ້ອງເອີຍເນາະ. ກະພຸ້ນແຫຼະ ຕໍ່ອັນຄລິບໜ້າແລ້ວກັນເນາະ. ຄລິບນີ້ພານ້ອງເພິ່ນມາເປີດຫູເປີດຕາເນາະ. ກວ້າງຂວາງທະເລເມືອງລາວພີ່ນ້ອງເອີຍ ພຸ້ນເນາະ. ງົດງາມ ເປັນບຶງເນາະ ບຶງບະ ບຶງໃຈ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດເນາະ. ກະສ່ວນຫຼາຍກະມີແຕ່ຄົນໃນເມືອງພຸ້ນແຫຼະ ອອກມານັ່ງຍາມຮ້ອນຕອນທ່ຽງເນາະ ເຕັມເລີຍນີ້ພີ່ນ້ອງ. ມື້ນີ້ມືດໆແດ່ເນາະ ຄຶ້ມ ຄືຝົນຊິຕົກນີ້ແຫຼະ ອາກາດສະລຶມສະລືມື້ນີ້. ວັນພັກຜ່ອນເນາະ ຄົນຫຼາຍເນາະ. ວັນເດັກນ້ອຍສາກົນ. ຄືວ່າຫຼາຍແທ້ ເນາະ ວັນເດັກນ້ອຍນີ້ເດ້ພີ່ນ້ອງ. ໄປມີຄົນ ວັນເດັກນ້ອຍ ພາເດັກນ້ອຍມາເປີດ ເປັນຄັ້ງແລກຂອງນ້ອງຈຸກນຳໄປຈັກອັນນີ້ບໍ່? ຈຸກຄືກັນ. ຈຸກ. ບໍ່ ເພື່ອຢ້ານລຸງນະ ຢ້ານ. ຈ້າ. ຈ້າໄວ້ ຈ້າກ່ອນ ຈ້າ. ອັນດຽວກັນໂລດເນາະ ກັບບໍ່ເພິ່ງເພິ່ນນີ້. ເລກ 11. ເລກ 11 ເລີຍ. ໄປຊັ້ນເນາະ ລາພີ່ລານ້ອງກ່ອນຊັ້ນ ໂດຍ ເນາະ ບອກກັນປ້າລຸງແດ່. ໂດຍ ເນາະ ມາສະບາຍດີປ້າລຸງ. ດິນບຶງບະເປັນຈັ່ງໃດຊິດອກ? ເປັນບຶງບະ. ມາດິນບຶງບະນີ້ເປັນຈັ່ງໃດ? ບອກເພິ່ນແດ່. ມ່ວນ. ມ່ວນ. ໂດຍ ຕື່ນເຕັ້ນ. ຕື່ນເຕັ້ນແຮງ. ໂດຍ. ພີ່ນ້ອງເອີຍເນາະ ດຽວມາດຸນມາເບິ່ງການອາຫານການກິນອີກເນາະ. ໂດຍ. ສັ່ງຕົ້ມປາຄໍ່ກັບລໍ້ ອີ່ຫຍັງ ຕົ້ມຫອຍລອຍນ້ຳ ແລ້ວກະຕຳບັກຫຸ່ງພຸ້ງ ໂດຍ ໃສ່ ພຸ້ງລົງໜອງ. ຕົ້ມໄກ່ປ່າ. ໂດຍ. ເນາະ ຢູ່ບ້ານວ່າຊັ້ນ. ໄປຊັ້ນເນາະ ລາກ່ອນ. ໂດຍ. ຝາກ FC ຄືເກົ່າ. ໂດຍ FC ກົດໄລກົດສະພາຍແດ່ເດີ ກັບປ້າລຸງ. ອໍ. ໂດຍ ສະຫວັນພຸ້ນ. ສະຫວັນ. ເອົາ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ຄລິບນີ້ເນາະ ລາກ່ອນພໍ່ແມ່ພີ່ນ້ອງເອີຍເນາະ ພານ້ອງເພິ່ນກິນເຂົ້າກິນນ້ຳກ່ອນ ເບິດມື້ ເອົາໃຈເພິ່ນເບິດມື້ມື້ນີ້ເນາະ ມື້ອື່ນຖິ້ມເມືອເຮືອນຄືເກົ່າ ພີ່ນ້ອງເອີຍ. ເມຍນີ້ສອນເບິດແຫຼະ. ສາວວິຊາຈົນຂໍຮ້ອງ. ໄປຊະເນາະ ລໍກັບເຂົ້າກ່ອນແປັບໜຶ່ງພີ່ນ້ອງເອີຍ.